ຈົ້າ ສະບາຍດີ ສະບາຍດີທຸກທ່ານເນາະ ຂໍຕ້ອນຮັບເຂົ້າສູ່ລາຍການແຊບຄັກສັກຄົວກັນອີກເຊັ່ນເຄີຍ ຢູ່ທາງທີວີລາວ ເວລາ 9 ໂມງເຄິ່ງຕອນເຊົ້າແບບນີ້ເນາະ ກັບຂ້າພະເຈົ້າ ອະທິສັກ ລັດຕະນະວົງ ຫຼືວ່າ ສັກ ວົງເຊວ ນັ້ນເອງ ຊິມາເປັນພໍ່ຄົວ ພາທຸກທ່ານເຮັດອາຫານແຊບໆ ໃນຮູບແບບທີ່ງ່າຍໆ. ມື້ນີ້ແຮ່ງມີເມນູພິເສດເນາະ ທີ່ງ່າຍເປັນພິເສດເລີຍ ແຕ່ວ່າໄດ້ຄຸນ ເຂົາເອີ້ນວ່າ ໄດ້ຄຸນຄ່າທາງອາຫານຄົບທຸກແບບເລີຍເນາະ ກໍຄືການເຮັດແຊນວິດນັ້ນເອງເນາະ. ຫຼາຍຄົນອາດຈະຄິດວ່າແຊນວິດນັ້ນໜ້າເບື່ອ ກິນເລື້ອຍແລ້ວບໍ່ຄັກ ຊື້ຢູ່ໃສກໍໄດ້. ແຕ່ຄວາມຈິງການເຮັດສົດໆຢູ່ທີ່ບ້ານເຮົາແລ້ວນຳໄປກິນ ບໍ່ວ່າຈະເປັນໄປປິກນິກ ຫຼືໃຫ້ລູກຕິດປິ່ນໂຕໄປໂຮງຮຽນ ກໍລ້ວນແຕ່ເປັນສິ່ງທີ່ດີເນາະ ກໍຄືການກິນສົດໆນັ້ນເອງ. ແຊນວິດມື້ນີ້ມີຄົບທຸກຢ່າງເລີຍ ໃຫ້ຊື່ວ່າແຊນວິດຫ້າໝູ່ ໂພຊະນາການສະເຫຼືອຫຼາຍເລີຍເນາະ. ອ້າວ ສ່ວນປະສົມນັ້ນກໍຄື ແນ່ນອນເນາະ ແຊນວິດກໍຄືເຂົ້າຈີ່ ເຂົ້າຈີ່ແຜ່ນແບບນີ້ເນາະ ເຂົ້າຈີ່ແຜ່ນ ມີຂອບກໍໄດ້ ບໍ່ມີຂອບກໍໄດ້ເນາະ ແຕ່ວ່າອັນນີ້ເລືອກບໍ່ມີຂອບ ເພາະສ່ວນຫຼາຍເດັກນ້ອຍນີ້ຊິບໍ່ມັກ ບໍ່ຄ່ອຍກິນ ຊິລອກອອກເບິດເນາະ. ແລ້ວກໍຊິມີຊີສແຜ່ນ ຍີ່ຫໍ້ຫຍັງກໍໄດ້ເນາະ ຊີສແຜ່ນ ແລ້ວກໍມີໄຂ່ ມີແຮມ ຫຼືວ່າຈຳໂບ້ໃນພາສາຝຣັ່ງ ເດັກນ້ອຍນີ້ກໍໂຊແດ່ເນາະ. ແລ້ວກໍມີມາໂຍເນສ ມາໂຍເນສເປັນຄຣີມສະຫຼັດທົ່ວໄປເນາະ ຍີ່ຫໍ້ໃດກໍໄດ້. ມີຜັກສະຫຼັດ ຫອມຫົວໃຫຍ່ ຄັນລູກບໍ່ມັກກໍບໍ່ຕ້ອງໃສ່ເນາະ ແຕ່ວ່າສັກມັກໃສ່ມັນຕັດໜ້ອຍໜຶ່ງກັບໝາກເລັ່ນລາວແບບນີ້ແຫຼະເນາະ ໜ່ວຍໃຫຍ່ໆ ຄັກແບບນີ້. ຂັ້ນຕອນງ່າຍໆກັນເລີຍເນາະ ແຕ່ວ່າມື້ນີ້ມາເປັນແຊບຄັກສັກຄົວແລ້ວ ເຮົາຊິບໍ່ແມ່ນເອົາອັນນີ້ມາວາງໆໆໆ ເຮົາຊິມີຫຼິ້ນໜ້ອຍໜຶ່ງ ນັ້ນກໍຄືແຜ່ນເຂົ້າຈີ່ ເຮົາຊິຈຸ່ມນ້ຳໄຂ່ເນາະ ນັ້ນເອງ. ຂັ້ນຕອນນີ້ແນ່ນອນ ຕີໄຂ່ກ່ອນ. ຫຼາຍຄົນຄັນໄປນອນໂຮງແຮມຢູ່ທີ່ຕ່າງປະເທດ ຫຼືວ່າຢູ່ລາວຫຍັງ ເວລາກິນເຂົ້າເຊົ້າມັນຊິມີດອກເນາະ ກໍຄືເຂົ້າຈີ່ທອດໄຂ່ນັ້ນເອງ. ເຮົາກໍຊິເຮັດແບບນີ້ຄືກັນ. ເຕາະໄຂ່ລົງໄປເລີຍ ຖິ້ມພ້ອມ ຕີໄຂ່ໃຫ້ແຕກ. ຕີໄຂ່ໄດ້ແລ້ວ ໃນໄຂ່ນີ້ແລ້ວແຕ່ຜູ້ມັກເນາະ ຖ້າມັກຂ້ອນຂ້າງເຄັມກໍໃສ່ເກືອໄດ້ ແຕ່ສັກຂໍແນະນຳວ່າໃສ່ແຕ່ພິກໄທໜ້ອຍໜຶ່ງແລ້ວກັນເນາະ ເພື່ອມີຄວາມຫອມນັ້ນເອງ. ເພາະວ່າຖ້າກິນເຄັມຫຼາຍ ອັນນີ້ເມນູມື້ນີ້ມັນຄິດວ່າເຮັດໃຫ້ສຳລັບເດັກນ້ອຍນັ້ນເອງ ໃຫ້ເຂົາເຈົ້າໄດ້ກິນໄຂ່ແດ່ ໄດ້ກິນແປ້ງແດ່ ໄດ້ກິນຊີ້ນແດ່ ໄດ້ກິນຜັກແດ່ ໄດ້ກິນອາຫານທີ່ມີປະໂຫຍດ ແລ້ວກໍບໍ່ຢາກໃຫ້ເຄັມຫຼາຍ ເພາະວ່າຖ້າກິນເຄັມຕັ້ງແຕ່ນ້ອຍ ອາດຈະມີຜົນບໍ່ດີຕໍ່ກັບໝາກໄຂ່ຫຼັງນັ້ນເອງເນາະ. ພະຍາຍາມຝຶກລູກໃຫ້ກິນອາຫານທີ່ຈືດໆໄວ້ເນາະ. ຕໍ່ມາ ບາດນີ້ພວກເຮົາກໍຊິມາທາໃສ່ເຂົ້າຈີ່ນີ້ ໃນເມື່ອເປັນແຊບຄັກສັກຄົວແລ້ວ ເຮົາຊິເຮັດແຊນວິດທຳມະດາ ເອົາມາວາງໆເລີຍບໍ່ໄດ້ເນາະ ເຮົາຕ້ອງໃຫ້ມັນເປັນ ມີແບບວ່າ ຄືມີແນວເຮັດໜ້ອຍໜຶ່ງ ຢ່າງ່າຍຫຼາຍນະ. ທາແບບນີ້ເນາະ ກໍຈະໄດ້ສີສັນພ້ອມເນາະ ຄວາມສວຍງາມພ້ອມ ໄດ້ລົດຊາດພ້ອມ. ປຶບ ຢ່າຈຸ່ມເດີເນາະ ຄັນຈຸ່ມນີ້ຂາດໝົດເລີຍເນາະ ເຂົ້າຈີ່ນີ້ມັນອ່ອນຫຼາຍ ພະຍາຍາມທາເອົາເນາະ. ປຶບ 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 ລະລຽງລົດມັກຫຼາຍໃສ່ຫຼາຍເດີ. ແລ້ວກໍຕັ້ງເຕົາແລ້ວເນາະ ເຕົາຂໍໄຟອ່ອນໆເດີເນາະ ກໍຊັ້ນໄໝ້ເດ້ເນາະ. ກະທະນີ້ຈັກເລືອກທີ່ຊິບໍ່ໃສ່ນ້ຳມັນເນາະ ມື້ນີ້ເນາະ ເພາະວ່າບໍ່ຢາກໃຫ້ມັນເປັນອາຫານທີ່ມັນຢູ່ແລ້ວ ເພາະວ່າໃນສ່ວນປະສົມຕ່າງໆ ກໍຄ່ອນຂ້າງມີສ່ວນປະສົມທີ່ຄ່ອນຂ້າງຕຸ້ຍແລ້ວ ວ່າຊັ້ນຊະ. ດາດໄຂ່ເຂົ້າໄປໃຫ້ມັນສຸກນັ້ນເອງເນາະ ມັນເປັນຄືອົບເຂົ້າຈີ່ຫັ້ນແຫຼະ. ແມ່ນໃຜທີ່ໄປຢູ່ຕາມຮ້ານອາຫານ ຢູ່ໃນໂຮງແຮມຕ່າງໆ ກໍຈະເຫັນເຂົາເຈົ້າມີເຂົ້າຈີ່ແບບນີ້ ແຕ່ເຂົາເຈົ້າກໍປຸງເນາະ. ປຶບ ຖ້າໃຫ້ເຂົ້າຈີ່ຄ່ອຍໆສຸກນັ້ນເອງເນາະ ກອບໆໜ້ອຍໜຶ່ງ ແລ້ວກໍໄຂ່ໃຫ້ມັນເລີ່ມປ່ຽນສີເນາະ ເຮັດໄຂ່ໄໝ້ໄດ້ເນາະ. ຢ່າລືມວ່າຕຽມຊີສແຜ່ນໄວ້ພ້ອມເນາະ ຖ້າວ່າເຂົ້າຈີ່ເລີ່ມໄດ້ແລ້ວກໍເອົາຊີສແຜ່ນລົງໄປ ມັນລະລາຍລົງ ເປື່ອຍລົງ ຈະໄດ້ເຂົ້າລົດຊາດກັນ. ເລີ່ມປ່ຽນສີແລ້ວລະ ປຶບ ຈີກຊີສແຜ່ນລົງໄປ ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍເນາະ ຫຼືບໍ່ມັກກະບໍ່ໃສ່ ຕາມສະພາບ ແຕ່ໃສ່ແຜ່ນໜຶ່ງຊະ ໃຫ້ມັນງາມ. ຊັ້ນທຳອິດຂອງພວກເຮົາແມ່ນເຂົ້າຈີ່ຈຸ່ມໄຂ່ ທາໄຂ່ ແລ້ວກະໃສ່ຊີສແຜ່ນລົງໄປນັ້ນເອງເນາະ. ໂອ້ ໄດ້ລະ. ປັບ ຄີບມາໄວ້ ອຶບ. ມອດໄຟໄວ້ກ່ອນນະ ແລ້ວກະມາຊັ້ນທີສອງ ເຮົາກະຊິທາໄຂ່ອີກເຊັ່ນເຄີຍ. ຫຼັງຈາກທາໄຂ່ແລ້ວປຶບ ກະເປີດເຕົາເນາະ ໄຟລະດັບເກົ່າ. ດາດເຂົ້າຈີ່ເຮົາລົງໄປ. ໃນຂະນະທີ່ທາໄຂ່ ຄັນເຮັດຢູ່ກັບລູກກໍສາມາດເຮັດກັບລູກໄດ້ເນາະ ຈະໄດ້ມີກິດຈະກຳພາຍໃນຄອບຄົວໃຫ້ໄດ້ຫຼິ້ນ ໃຫ້ໄດ້ມ່ວນຊື່ນນຳກັນລະຫວ່າງຄອບຄົວນັ້ນເອງ. ພາລູກເຮັດຂອງກິນນີ້ເປັນອີກກິດຈະກຳໜຶ່ງທີ່ມີຄວາມ ເຂົາເອີ້ນວ່າ ມີຄວາມຜູກພັນໃນຄອບຄົວຫຼາຍຂຶ້ນ. ແລະເດັກນ້ອຍກໍຊິໄດ້ມີການບໍລິຫານແນວຄິດຂອງເຂົາວ່າ ເອົານີ້ໃສ່ນີ້ ເລື່ອງລົດຊາດ ເລື່ອງສີ ເລື່ອງການສຳຜັດຕ່າງໆ ມີຄວາມໝາຍເບິດເດ້ເນາະ. ຊັ້ນທີສອງໃກ້ຊິແລ້ວ ແລ້ວກ່ອນຊິວາງຊັ້ນທີສອງເນາະ ທັບແຮມລົງໄປໃນຊັ້ນທຳອິດກ່ອນເດີ ທັບແຮມໄປຖ້າປຶບ ແລ້ວກະເອົາຊັ້ນທີສອງມາເລີຍ ພ້ອມແລ້ວ ວາງລົງໄປ. ຮອບນີ້ເຮົາຊິເລີ່ມທາມາໂຍເນສ ເພື່ອໃຫ້ມີລົດຊາດຫວານມັນນັ້ນເອງເນາະ. ເດັກນ້ອຍກໍຊິມັກລົດຊາດນີ້ແຫຼະ ຄຣີມສະຫຼັດນັ້ນເອງ. ມັກຫຼາຍໃສ່ຫຼາຍຄືເກົ່າເນາະ ແຕ່ຄັນຫຼາຍໆ ມັນຊິເປື່ອຍ ແລ້ວກໍຊິຫວານເກີນໄປເນາະ. ອຶບ ດຽວນີ້ຜັກສ່ວນປະສົມເອົາໄວ້ຢູ່ນີ້ ແລ້ວກໍມາໃສ່ຜັກບາດນີ້. ເລີ່ມຈາກຜັກສະຫຼັດກ່ອນເນາະ ນີ້ເລືອກໃບງາມໆແບບນີ້ເລີຍ. ຜັກສະຫຼັດ ເນັ້ນບ່ອນທີ່ເປັນໃບອ່ອນເນາະ ບ່ອນກ້ານບໍ່ຕ້ອງເອົາກໍໄດ້. ມັກຫຼາຍໃສ່ຫຼາຍອີກເຊັ່ນເຄີຍ ເພາະວ່າຖ້າຫຼາຍໆມັນກໍຊິລົ້ນເນາະ. ໃສ່ພໍດີງາມແບບນີ້ແຫຼະເນາະ. ແລ້ວກໍໝາກເລັ່ນ ໝາກເລັ່ນເນາະ ນີ້ເຮັດທາງຂວາງໂລດ ເປັນມົນໆໃຫຍ່ໆໂລດ. ໝາກເລັ່ນນີ້ດີຕໍ່ແນ່ນອນເນາະ ຜິວພັນ ສາຍຕາ ຄົບໝົດເລີຍ ວິຕາມິນຊີ ວິຕາມິນເອ ສູງຫຼາຍ. ວາງປຶບ ມັກຫຼາຍໃສ່ຫຼາຍ ຄຳນີ້ຕ້ອງເນັ້ນເລີຍເນາະ ມັກຫຼາຍໃສ່ຫຼາຍ. ສັກນີ້ຄ່ອນຂ້າງມັກເລີຍ ໃສ່ເຂົ້າໄປສາມ ປຶບ ຫົວປົວໃຫຍ່. ແລ້ວກໍທັບດ້ວຍແຮມອີກເຊັ່ນເຄີຍ. ເຮົາເນັ້ນເລີຍເນາະ ບໍ່ຂີ້ຖີ່ ບໍ່ຂີ້ຖີ່. ຫຼັງຈາກນັ້ນກໍແມ່ນຊັ້ນທີສາມກັນແລ້ວເນາະ ກໍຈຸ່ມໄຂ່ອີກເຊັ່ນເຄີຍ ທາເຂົ້າໄປ. ຖ້າໃຜຢາກເຮັດຫຼາຍຊັ້ນເທົ່າໃດກໍສາມາດໂຣໂຕເກົ່າໄດ້ເລີຍເນາະ ກັບໄປໃສ່ຊີສ ກັບໄປໃສ່ຫຍັງຄືນໄດ້ ເປັນສີ່ຊັ້ນຫ້າຊັ້ນໜາໆໂລດ. ຂາຍລາຄາແພງຂຶ້ນ ໄປຂາຍລາຄາເກົ່າເດ້ເນາະ. ແຕ່ອັນນີ້ເຮົາເຮັດໃຫ້ຄອບຄົວເຮົາກິນ ເຮົາກໍເຮັດໃຫຍ່ໆໂລດກໍໄດ້ ຈະໄດ້ງາມໆ ລູກຈະໄດ້ເຫັນແລ້ວແບບ ວ້າວ. ແຕ່ອັນສຳລັບຜູ້ຍິງບາງຄົນເຮັດໄປແລ້ວຜົວອາດຈະບໍ່ວ້າວແລ້ວເນາະ ແຕ່ງກັນຫຼາຍປີ ໂອ້ຍ ເຮັດດີສ່ຳໃດກໍບໍ່ຄັກ ມັນວ່າເດ້. ແລ້ວກໍປຶບ ໄຟດາດຄືເກົ່າ. ໄຂ່ນີ້ ເຮົາໃສ່ໜຶ່ງແມ່ນວ່າສີສັນສີເຫຼືອງນີ້ແຫຼະ ເດັກນ້ອຍນີ້ຄ່ອນຂ້າງ ເກືອບແມ່ນອາຫານທຳອິດທີ່ເດັກນ້ອຍຄ່ອນຂ້າງຮູ້ວ່າ ອັນນີ້ແມ່ນໄຂ່ນະ. ສ່ວນຫຼາຍເດັກນ້ອຍເຂົາເຈົ້າຊິມັກ ແລ້ວກະຈືນໄຂ່ດາວເອີຍ ຈືນໄຂ່ຈຽວເອີຍ ຫຼືແມ້ແຕ່ຕົ້ມໄຂ່ກິນກັບເຂົ້າຊີ້ນະ ເດັກນ້ອຍກະຮູ້ມາແລ້ວ. ດັ່ງນັ້ນ ເວລາເຮົາໃສ່ໄຂ່ເຂົ້າໄປແບບນີ້ ເດັກນ້ອຍຊິຮູ້ສຶກວ່າຢາກກິນເນາະ ແລ້ວກະແນ່ນອນມີໂປຣຕີນຫຼາຍແນ່ນອນ. ໃສ່ຊີສລົງໄປອີກຄືເກົ່າ. ຊີສແລ້ວເອົາອອກມາວາງໃສ່ ປຶບ ບຸກດ້ວຍແຮມອີກຄັ້ງ. ໂອ້ ມື້ນີ້ລາຄາເທົ່າໃດເນາະ ຄັນຊິຂາຍນີ້ເນາະ. ແລ້ວກະແນ່ນອນເນາະ ຊັ້ນຕໍ່ມາຄືນໄປອີກເທື່ອໜຶ່ງນັ້ນເອງ. ເວລາທາມາໂຍເນສນີ້ນະເນາະ ກໍຢາກທາທຸກຊັ້ນເລີຍກໍໄດ້ເນາະ ເພາະມັນເປັນລົດຊາດທີ່ຄ່ອນຂ້າງຫວານໆ ເຄັມໆ ເດັກນ້ອຍຊິມັກແດ່. ແຕ່ວ່າສັກນີ້ເນັ້ນທາໃສ່ສະເພາະຊັ້ນທີ່ວ່າມີຜັກນັ້ນເອງເນາະ ເພາະວ່າເປັນຄືແບບວ່າ ຄືເຮົາກິນເຂົ້າຈີ່ກັບສະຫຼັດນີ້ແຫຼະເຂົ້າໄປ ແລ້ວກໍປົນກັນຢູ່ໃນແຊນວິດອັນນີ້ອັນດຽວເລີຍ. ໂອ້ ໜາໃຫຍ່ຫຼາຍ. ປຶບ ຫຼັງຈາກນັ້ນກໍອີກຊັ້ນໜຶ່ງ ທາອີກເຊັ່ນເຄີຍ. ສັ່ງຂີ້ຄ້ານ. ແຊບເດ້ ຍັງບໍ່ໄດ້ກິນເຂົ້າເຊົ້າເນາະ. ເທບນີ້ເປັນເທບທຳອິດທີ່ພວກເຮົາຖ່າຍຕັ້ງແຕ່ເຊົ້າເລີຍ. ເຂົ້າເຊົ້າກໍຍັງບໍ່ໄດ້ກິນ ເລີ່ມມີອາການຫິວເກີດຂຶ້ນເນາະ. ປຶບ ອັນສຸດທ້າຍແລ້ວເນາະ ວາງທັບລົງໄປເລີຍແບບນີ້ແຫຼະ. ໂອ້ຍ ງານນີ້ແຊບແນ່ນອນ. ເອົາອອກມາວາງແບບນີ້ ຊອຍເຄິ່ງເນາະ ມັນຈຶ່ງເປັນແຊນວິດ. ບໍ່ຊອຍເຄິ່ງບໍ່ເປັນແຊນວິດໄດ໋ເນາະ. ອັນນີ້ແມ່ນຫຼັງຈາກເຮົາຊອຍເຄິ່ງປຸບ ແລ້ວມັນຊິເປັນແຊນວິດນັ້ນເອງ. ໜາໆ ແບບນີ້ຊອຍຍາກໜ້ອຍໜຶ່ງ. ເອົາ ຄ່ອຍໆ ກະລຸນາໃຊ້ມີດທີ່ຄົມສົມຄວນເນາະ. ອັນນີ້ຊຸບເປີແມັກແຊນວິດເລີຍ ໃຫຍ່ທີ່ສຸດເລີຍເນາະ. ນີ້ເບິ່ງທາງໃນກ່ອນວ່າແຕ່ລະຊັ້ນເປັນສີສັນແນວໃດເນາະ. ແບບນີ້ແຫຼະ. ອຸ້ຍ ເຈົ້າ ທ່ານຜູ້ຊົມ ແລະ ຕອນນີ້ກໍແລ້ວແລ້ວເນາະ ກັບແຊນວິດຫ້າໝູ່ນັ້ນເອງເນາະ ສອງຊັ້ນເລີຍ. ທຳມະດາເຮັດຊັ້ນດຽວກໍໄດ້ເນາະ ແຕ່ມື້ນີ້ລາຍການເຮົາຢາກເນັ້ນແບບວ່າມັນໃຫຍ່ ແລ້ວມັນເປັນຕາແຊບຊັ້ນແຫຼະເນາະ. ສຸດຍອດເລີຍ ດຽວມາຊິມກັນ. ເຈົ້າເນາະ ແລ້ວກໍສຳເລັດໄປແລ້ວເນາະ ກັບແຊນວິດຫ້າໝູ່ຂອງພວກເຮົານັ້ນເອງເນາະ. ໂອ້ ຫ້າໝູ່ ຫົກຊັ້ນຢູ່ນີ້ເນາະ ມີທັງໄຂ່ຢູ່ໃນເຂົ້າຈີ່ ມີທັງຜັກ ມີໝາກເລັ່ນ ມີຫົວບົວ ມີແຮມ ມີຊີສ ຄົບເລີຍເນາະ. ນີ້ກໍເປັນອາຫານທີ່ຄ່ອນຂ້າງວ່າໃຫ້ແຄລໍຣີຄ່ອນຂ້າງສູງເລີຍເນາະ ຄວນກິນໃນຕອນເຊົ້າເນາະ. ແລ້ວມື້ນີ້ພິເສດສັກເຮັດໃຫ້ລູກຫຼານ ລັກສະນະລູກຫຼານກິນແດ່ ລົດຊາດຊິຄ່ອນຂ້າງຈືດໜ້ອຍໜຶ່ງເນາະ. ມາເນັ້ນນີ້ແຫຼະ ຊອດໝາກເລັ່ນນີ້ເອົາ ຖ້າວ່າມັກລົດຊາດແນວໃດ. ດຽວຊິມາຊິມກັນເລີຍ ເວີຍ. ໂອ້ ດັ່ງທີ່ເວົ້າໄປແລ້ວເນາະ ຕອນເຮັດພຸ້ນເນາະ ວ່າມື້ນີ້ຍັງບໍ່ໄດ້ກິນເຂົ້າເທື່ອ ຖ່າຍຄາບເຊົ້າລະ. ຂໍອະນຸຍາດເດີ ຂໍອະນຸຍາດ ຂໍອະນຸຍາດ ຂໍອະນຸຍາດ. ເອົາແບບນີ້ແຫຼະ. ຄັນເຮັດຂາຍນີ້ ຢ່າງດຽວເລີຍເນາະ ລວຍ ແຊບອີ່ຫຼີ. ລອງໄປເຮັດເບິ່ງເນາະ ງ່າຍຫຼາຍ ແລ້ວກະດີຫຼາຍ ແລ້ວກະລົດຊາດກົມກ່ອມທີ່ສຸດເລີຍ. ອ້າວເນາະ ຢ່າລືມລະກັນກັບເມນູງ່າຍໆແບບນີ້ທີ່ເຮັດກິນກັນໄດ້ເນາະ ພາລູກພາຫຼານເຮັດກິນໄດ້ ແລ້ວກະສະດວກທີ່ສຸດເລີຍ ໄປໂຮງຮຽນ ໄປປິກນິກ ໄປຫຍັງຕ່າງໆ. ດຽວນີ້ກະລະດູໜາວກຳລັງຊິເຂົ້າມາແລ້ວເນາະ ຕຽມບ່ອນປິກນິກດີໆໄວ້ ຕຽມອາຫານດີໆແບບນີ້ໄວ້ ຮັບຮອງວ່າງານປິກນິກສັງສັນຂອງທ່ານຈະມີຄວາມສຸກ ແລ້ວກະມີສີສັນຂຶ້ນຫຼາຍແນ່ນອນ. ຢ່າລືມເນາະ ຕິດຕາມລາຍການຂອງພວກເຮົາໄດ້ເດີເນາະ ຖ້າວ່າຕິດໃຈຈັ່ງໃດ ຢູ່ທາງເຟສບຸກແຟນເພຈເນາະ ແຊບຄັກສັກຄົວ ເຂົ້າມາລົມກັນແດ່ ເອົາເມນູມາໃຫ້ເຮົາລອງເຮັດແດ່ກໍໄດ້ ຫຼືວ່າເອົາເມນູເຮົາໄປລອງເຮັດແລ້ວ ແຊບບໍ່ແຊບຈັ່ງໃດ ມາລົມກັນເນາະ. ນອກຈາກນັ້ນກໍຍັງຕິດຕາມອອກອາກາດໄດ້ເນາະ ທຸກວັນເສົາເວລາ 9 ໂມງເຄິ່ງເນາະ ທີ່ທີວີລາວ ແລ້ວກໍຣີຣັນອີກເທື່ອໜຶ່ງວັນອາທິດເວລາດຽວກັນ ທີ່ທີວີລາວ. ມື້ນີ້ສັກເຊວເນາະ ແລ້ວກໍລາຍການແຊບຄັກສັກຄົວ ຕ້ອງຂໍກ່າວຄຳວ່າສະບາຍດີ ລາໄປກ່ອນ ພົບກັນໃໝ່ໃນເມນູໜ້າ ເຈີກັນ.